ໂອ້ ເພິ່ນເອົາຂີ້ແບ້ໃສ່ເນາະ ບໍ່ແມ່ນໄກ່ສາບເບິດແລ້ວຈັກອັນນີ້. ໃກ້ຊິອອກແລ້ວນີ້ ນ້ອງສອນເພິ່ນຍັງບໍ່ທັນໄດ້ປູກຢູ່ ຢ້ານແຊງນ້ອງສອນແລ້ວພີ່ນ້ອງເອີຍເນາະ. ຂອງທາງອັນຝ່າຍຍິງເພິ່ນນຳໜ້າແລ້ວ. ອຸ້ຍ ເຈົ້າຊິໄປລົງໃສນີ້ ຫົກແທ້ນີ້. ປາໂທ້ ໂອ້ ຕາຍຄັກບາດນີ້ ນ້ອງຈັນພາລຸຍອັນປ່າ. ໂອ້ ເອີຍເນາະ ຂໍໂທດຂໍອະໄພ ຕົກໜອງເດີ. ເອົານ້ຳອັນນີ້ ນ້ຳມັນ ນ້ຳປຸຍພີ່ນ້ອງເອີຍ ນ້ຳປຸຍເຄມີບ້ານໄຫຼລົງມານີ້. ຫົດຜັກກະງາມເນາະ ບໍ່ຕ້ອງໃສ່ປຸຍເລີຍ. ເອົານ້ຳນີ້ຫົດນີ້ຖືວ່າງາມສຸດແລ້ວ. ຖືວ່າອັນນ້ອງຈັນກັບນ້ອງຫົວເພິ່ນນີ້ໄດ້ປຽບນ້ອງສອນໜ້ອຍໜຶ່ງເນາະ ໄດ້ນ້ຳເຄມີ ໄດ້ນ້ຳປຸຍ ຫົດຜັກ ມັນກະງາມ. ປາໂທ້ ແຕ່ລະເທື່ອເຮັດສວນມີແຕ່ເອົານ້ຳນີ້ແຫຼະ. ແມ່ນບໍ່? ໂອ້ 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 ຍັງເປັນມັດເປັນມັດເນາະ. ໂອ້ ອອກກຳລັງກາຍແຕ່ເຊົ້າແບບນີ້ນີ້ເອງພີ່ນ້ອງເອີຍ. ກ້າມໃຫຍ່ກວ່າກ້າມບ່າວຈັນອີກເນາະ. ເວົ້າຫຍອກເນາະ ມັນບໍ່ມີອັນນັ້ນເນາະ ສວນອັນລັດຂຶ້ນໄປນີ້. ໂອ້ຍ ພີ່ນ້ອງເອີຍ ອຶບ ເອົາ ໂອ້ ໃກ້ຂຶ້ນເຮືອນພີ່ນ້ອງ ໃກ້ຂຶ້ນເຮືອນເນາະ ບອກລາງເດ້ນີ້ເນາະ. ໄກ່ແມ່ງາມຊ້ຳພີ່ນ້ອງເອີຍ. ນ້ອງຫົວນ້ອງຈັນເອີຍເນາະ ມີໂຊກແລ້ວມື້ນີ້ ໄກ່ຂຶ້ນເທິງເຮືອນລະ. ຊິມີຫຍັງເດ້ເຂົ້າມາມື້ນີ້ເນາະ. ນ້ອງຫົວເດ້ ເພິ່ນເກີດວັນຫຍັງ? ບໍ່ຮູ້ຄືກັນ ແລ້ວຄັກບາດນີ້ພີ່ນ້ອງ. ເກີດເດືອນ 4. ເດືອນ 4. ໂດຍ. ມື້ໃດວັນເກີດເຈົ້າຊະ? ຖາມຕົວແມ່ລະວ່າເດືອນ 12. ເອົ້າ ໃກ້ເດ້ຊັ້ນນີ້ເນາະ. ໂດຍ. ເດືອນ 12 ວັນທີຫຍັງບາດນີ້? ຍັງທັນໄດ້ເບິ່ງປຸງສະໜຸກຫົວ. ໂອ້ ພີ່ນ້ອງເອີຍ ດຽວລາວລຸ້ນ ລາວລຸ້ນເນາະ ຊ່ວງບ່າຍໆ ເດີ ເນາະ ຊ່ວງບ່າຍໆ ອາດຊິມີສິ່ງທີ່ບໍ່ຄາດຄິດເຂົ້າມາ. ໂດຍ. ທຳນາຍໄວ້ໃຫ້ເດີ. ໂດຍ. ເນາະ ຫ່າງຫາຍໄປມື້ໜຶ່ງ ມື້ວານນີ້ພີ່ນ້ອງເອີຍ ບໍ່ໄດ້ມາໃກ້ມາທັດເຮືອນນ້ອງເພິ່ນເລີຍມື້ວານນີ້ເນາະ. ມົວແຕ່ໄປສະແດງຄວາມດີໃຈເຕັມອືຄືຢູ່ເຮືອນນ້ອງສອນຜູ້ມື້ວານນີ້ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ ມາເຈາະໄດ້ບໍ່ ນ້ຳນ້ອງເພິ່ນໄດ້ໄດ້ບໍ່ ວ່າຊັ້ນພີ່ນ້ອງເອີຍ. ເນາະ ຄາດວ່າໜ້າຊິເປັນມື້ອື່ນ ພີ່ນ້ອງເອີຍ ນັດກັນໃໝ່ອີກເດ້ເນາະ. ໂອ້ ຍາກກະດໍພີ່ນ້ອງເອີຍ ອັນວ່າເຈາະນ້ຳກະໄດ້ເນາະ. ເພາະວ່າຄົນເຈາະຫຼາຍ ເພາະວ່ານ້ຳປະປາທາງນີ້ມັນຂາດເດ້ພີ່ນ້ອງເອີຍເນາະ. ສ່ວນຫຼາຍຄົນຈອງຄິວກັນຍາວເລີຍວ່າຊັ້ນພີ່ນ້ອງເອີຍເນາະ. ວັນເສົາມື້ອື່ນເພິ່ນນັດວ່ານະພີ່ນ້ອງເອີຍ ຖ້າຂາດບໍ່ໄດ້ ຖ້າບໍ່ມີຂາດເຄືອດວ່າຊັ້ນຊະພີ່ນ້ອງເອີຍ. ມື້ນີ້ຄືບັນຍາກາດງຽບເຫງົາແທ້ເນາະ ລົມຫ້ວຍໆ ນ້ອງເພິ່ນໄປທາງໃດເບິດເດ້ນີ້ພີ່ນ້ອງເອີຍເນາະ. ຜູ້ ຜູ້ ໂທ້ ກຳລັງຫາບນ້ຳ ເອີຍເນາະ ອົດເອົາກ່ອນ ອົດເອົາກ່ອນ. ສະບາຍດີ ສະບາຍດີເນາະ ນ້ອງຈັນເພິ່ນພີ່ນ້ອງເອີຍເນາະ ນ້ອງຈັນ ຈັນຫຍັງເກາະ ໂອ້ ຈັນທິດາເນາະ. ໃສອອກແລ້ວບໍ່ເນາະ ຜັກຫຍ້າຫາຫຸ່ນ ຄືເຮັດເຢັນອອນຊອນແມ່ໄປໃສເດ້ມື້ນີ້ເນາະ. ພີ່ນ້ອງເອີຍ ໜາວເນາະ. ໂດຍ. ເຈົ້າຕົ້ມນ້ຳອາບຢູ່ບໍ່ນ້ອງ? ບໍ່. ຮະ ບໍ່ໄດ້ຕົ້ມບໍ່? ໂດຍ. ໂດດນ້ຳໜອງເລີຍ. ປ້າ ເກັ່ງອີ່ຫຼີເນາະ ຄືຂ້ອຍບໍ່ໄດ້ເດ້ນີ້ພີ່ນ້ອງ ຕ້ອງຕົ້ມນ້ຳອາບເດ້ເນາະ. ໂອ້ ເພິ່ນເອົາຂີ້ແບ້ໃສ່ເນາະ ບໍ່ແມ່ນໄກ່ສາບເບິດແລ້ວຈັກອັນນີ້. ໃກ້ຊິອອກແລ້ວນີ້ ນ້ອງສອນເພິ່ນຍັງບໍ່ທັນໄດ້ປູກຢູ່ ຢ້ານແຊງນ້ອງສອນແລ້ວພີ່ນ້ອງເອີຍເນາະ. ຂອງທາງອັນຝ່າຍຍິງເພິ່ນນຳໜ້າແລ້ວ. ອັນນີ້ແມ່ນຫຍັງນ້ອງ ອັນນີ້ ນານນີ້? ອັນນັ້ນໝາກ ແຕງ. ໝາກແຕງບໍ່ນີ້? ໂດຍ. ອັນນີ້ເດ້ຊະ? ໂອ້ ເພິ່ນຊິແມ່ນເພິ່ນມັກໝາກແຕງ. ນີ້ຜັກກາດ ອັນນີ້ຜັກບົວ. ໂດຍ. ໂອ້ ຜັກບົວກໍອອກແລ້ວ ເນາະ ອອກບໍ່ໄດ້. ໂອ້ຍ ໄວອີ່ຫຼີ. ມີຄອມເມັນໜຶ່ງເພິ່ນວ່າ ດິນຂອງນ້ອງຈັນກັບນ້ອງຮົວນີ້ ຄືຊິບໍ່ງາມສ່ຳດິນນ້ອງສອນ ເພິ່ນວ່າ. ນ້ອງສອນມັນເປັນດິນດຳນີ້ນະ ພີ່ນ້ອງເອີຍ. ອັນນີ້ກໍງາມຄືກັນ ຂີ້ແບ້ເນາະ ນ້ອງເນາະ. ໂດຍ. ລົມຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍໄດ້ ບັນຍາກາດຕອນເຊົ້າໆເດີມື້ນີ້. ອົດເອົາກ່ອນນ້ອງເນາະ. ໂດຍ. ທາງເບິ່ງມື້ອື່ນເພິ່ນວ່າຊິມາເຈາະນ້ຳໃຫ້ນະ. ໂດຍ. ເນາະ ໂອ້ຍ ມາຫິວນ້ຳໜອງກ່ອນເນາະ. ໂດຍ. ຖ້າເຈາະກໍເຈາະແຖວໆນີ້ ເປັນຫຍັງ ມັນຈັ່ງໃກ້ໜອງເນາະ ມັນຈັ່ງໃກ້ອັນລານຜັກເຈົ້າ. ຕ້ອງໃຫ້ອັນສາຍເຈາະເພິ່ນມາເລາະເບິ່ງກ່ອນເນາະ. ໂດຍ. ວ່າມັນມີນ້ຳໝ່ອງໃດ. ຖ້າເຈາະຢູ່ແຖວນີ້ກໍຄັກຢູ່ພີ່ນ້ອງ ມັນໃກ້ກັບອັນລານຜັກລານຫຍ້າລາວ. ຖ້າໄປເຈາະຢູ່ທາງນັ້ນກໍຊິໄດ້ຊື້ສາຍນ້ຳມາພີ້ອີກໄດ໋ນີ້ ບໍ່ແມ່ນງ່າຍໄດ໋ນີ້ເນາະ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ຍັງຢູ່. ໂດຍ. ຫຼຸດຫຸ່ນໄປຈັກເນາະ. ແມ່ໄປໃສມື້ນີ້ ຄືບໍ່ເຫັນສະໝ້ອຍຢູ່? ບໍ່ເຫັນແລ້ວ. ເນາະ. ໂອ້ ງົວຄວາຍກຳລັງປ່ອຍ ພີ່ນ້ອງເອີຍ ແຕກໂຍດໆອອກມາເລີຍມື້ນີ້ເນາະ. ໂອ້ຍ ຍ້ອມສີແຫ້ງຮຽບຮ້ອຍເນາະ. ເບິດບໍ່ ສີເບິດບໍ່? ຍັງ. ຍັງຢູ່. ໂດຍ. ອ້າວ ກະ ແຕ່ວ່າມັນເປັນສີເຂັ້ມເດ້ພີ່ນ້ອງ ບໍ່ຢາກຍ້ອມສີ ບໍ່ຢາກຍ້ອມມັນປະຕູ ເພາະວ່າສີມັນຊິກົມກືນກັບອັນຝາໂພດ. ຍັງຢູ່ເນາະ ຍັງບໍ່ເບິດເນາະ. ໂດຍ. ຖ້າຍ້ອມ ໂອ້ຍ ດຽວມື້ໜ້າກໍໄດ້ ມື້ໜ້າຈັ່ງພາກັນອັນຍ້ອມອີກເນາະ. ໂດຍ. ອ້າຍຊື້ອັນແນວກິນມາໃຫ້ຢູ່ມື້ນີ້. ໂດຍ. ເຂົ້າປຽກເນາະ ເຂົ້າປຸ້ນ ສະລະອຸ່ນ ເຂົ້າປຸ້ນເປັນເຂົ້າປຽກນະ. ພໍໄດ້ບໍ່ນີ້ ຫິ້ວແລ້ວລະ? ຍັງ. ຍັງຢູ່. ໂດຍ. ເອົາ ໂອ້ ແຕ່ວ່າຊຸ່ມຢູ່ເດ້ພີ່ນ້ອງເອີຍເນາະ. ນີ້ຍັງບໍ່ທັນແຫ້ງ ມາຫົດຫຼາຍມັນຕາຍເດ້ພີ່ນ້ອງເອີຍ. ຕົກແຕ່ກີ້ນີ້ເດ້. ແມ່ນບໍ່? ເອົາອີກ ເອົາອີກອັນຮອບໜຶ່ງ. ນີ້ ຫົດອັນນ່າ ພໍບໍ່ໃຫ້ມັນອັນແຫ້ງເນາະ. ເປັນດິນອີ່ມນ້ຳຢູ່ພີ່ນ້ອງເອີຍ ນ້ອງເພິ່ນກໍໄດ້. ຜູ້ປະເນາະ ພາລົງໄປເບິ່ງ. ຄືບໍ່ຫາບອັນນ່າຄຸເອົານ້ອງ? ໜັກໂພດບໍ່? ຄືບໍ່ຫາບເອົາຄຸ? ມັນຈັ່ງພໍໄວເວົ້າເນາະ ໄປຫິ້ວເອົາອັນດຽວມັນອັນນັ້ນເດ້. ໂອ້ ງົວຄວາຍພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າໆ ທັກທາຍສະບາຍດີມື້ນີ້ເນາະ. ເຂົ້າມາທາງບ້ານແກ້ງທອງມື້ນີ້ພີ່ນ້ອງເອີຍເນາະ. ໄດ້ຍິນວ່າທາງບໍ່ຕຽງເພິ່ນກໍຊິເຂົ້າມາມື້ນີ້ເນາະ ເພິ່ນນັດກັນຊ່ວງທ່ຽງໆ ບ່າຍໆ. ເພິ່ນວ່າຊິມີຜ້າຫົ່ມເນາະ ຫຼືວ່າຖົງຍັງຊີບມາແຈກ ເພິ່ນວ່າພີ່ນ້ອງເອີຍ. ຖ້າຮັບເອົາເດີນ້ອງ ຜ້າຫົ່ມເນາະ. ມີຜ້າຫົ່ມອັນຜືນໃຫຍ່ຢູ່ບໍ່ເຈົ້າ? ໃນເຮືອນເຈົ້າ? ຜືນດຽວ. ນອນຍາດກັນກັບເອື້ອຍ. ໂດຍ. ແລ້ວກໍມີຂອງໝູ່ແດ່ ເພາະວ່າ ເອົ້າ ສາວບຸດເດ້. ອໍ ສາວບຸດກໍມານອນນຳຄືກັນ. ໂດຍ. ໂອ້ ໄດ້ເຮືອນງາມນີ້ ອັນມີໝູ່ຄູ່ແກ່ນເດີຊັ້ນເນາະ. ລາວມານອນຕະຫຼອດບໍ່ ສາວບຸດ? ໂດຍ ນອນຕະຫຼອດ. ເພາະວ່າເຮືອນລາວມັນ ຄືເຫັນນັ້ນແຫຼະພີ່ນ້ອງ ເຮືອນນ້ອງບຸດເພິ່ນ ມັນອັນຮ້າງເບິດແລ້ວເນາະ ນອນກໍໜາວຊ້ຳໄດ໋ຫັ້ນ ຢູ່ຫັ້ນ. ແລ້ວມີແຕ່ນ້ອງລາວກັບອັນພໍ່ ພີ່ນ້ອງເອີຍ ນ້ອງອອຍ ນ້ອງນ້ອຍເພິ່ນນະ. ໂຕ ໂອ້ ລະວັງຢຽບມິນເດີ. ໂອ້ຍ ເຈົ້າຊິໄປລົງໃສນີ້ ຫົກແທ້ນີ້. ປາໂທ້ ໂອ້ ຕາຍຄັກບາດນີ້ ນ້ອງຈັນພາລຸຍອັນປ່າ. ໂອ້ ເອີຍເນາະ ຂໍໂທດຂໍອະໄພຫຼາຍໆ. ງົບເຈາະນ້ຳນ້ອງເພິ່ນກະຄົບຕັ້ງແຕ່ດົນແລ້ວແຫຼະພີ່ນ້ອງເອີຍ ແຕ່ວ່າເນື່ອງໃນກາລະເວລາ ໂອ້ ໂອ້ ໂອ້ໂທ້ ເຮີ້ຍ ປາດ ແຕ່ຢ້ານແທ້ນີ້ພີ່ນ້ອງເອີຍເນາະ ພາຍຸລົມ. ລະວັງເດີ ລະວັງຕົກໜອງເດີ. ເອົານ້ຳອັນນີ້ ນ້ຳມັນ ນ້ຳປຸຍພີ່ນ້ອງເອີຍ ນ້ຳປຸຍເຄມີບ້ານໄຫຼລົງມານີ້ ຫົດຜັກກະງາມເນາະ ບໍ່ຕ້ອງໃສ່ປຸຍເລີຍ. ເອົານ້ຳນີ້ຫົດນີ້ຖືວ່າງາມສຸດແລ້ວ. ຖືວ່າອັນ ນ້ອງຈັນກັບນ້ອງຮົວເພິ່ນນີ້ໄດ້ປຽບນ້ອງສອນໜ້ອຍໜຶ່ງເນາະ ໄດ້ນ້ຳເຄມີ ໄດ້ນ້ຳປຸຍ ຫົດຜັກ ມັນກະງາມ. ໂທ້ ແຕ່ລະເທື່ອເຮັດສວນມີແຕ່ເອົານ້ຳນີ້ແຫຼະ. ແມ່ນບໍ່? ໂອ້ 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 ແຕ່ເກົ່າມັນເຮັດບ່ອນນີ້. ແຕ່ເກົ່າເຮັດຢູ່ພີ້. ໂດຍ. ມັນໃກ້ນ້ຳເນາະ. ໂດຍ. ບົກບໍ່ ຍາມແລ້ງມາບົກບໍ່ນີ້? ຍາມເດືອນ 4 ເດືອນ 5 ມາບົກບໍ່? ແມ່ນ. ໂອ້ ບໍ່ກຸ້ມປີຊະເນາະ. ພີ່ນ້ອງເອີຍ ແຕ່ເກົ່າລາວເຮັດເຮືອນຮົ້ວ ເຮັດສວນຢູ່ນີ້ແຕ່ເກົ່າ. ອັນນີ້ມັນພຸ້ນແຫຼະເນາະ ເຮັດທ່ານ້ຳ. ບຸກ ເຮັດ ພີ່ນ້ອງເອີຍ ຮູ້ເລື່ອງເລີຍ ຫາບນີ້ ຫງາຍຫຼັງຕັ້ມ. ລຸໝັ່ນເນາະ ພີ່ນ້ອງເນາະ ເພິ່ນກໍໄດ້ບໍ່ໄດ້ຢູ່ຊື່ໆ ຕອນເຊົ້າມາ ພໍແລ້ວ ກ້າມຍັງເປັນມັດເປັນມັດເນາະ. ໂອ້ ອອກກຳລັງກາຍແຕ່ເຊົ້າແບບນີ້ນີ້ເອງ ພີ່ນ້ອງເອີຍ. ກ້າມໃຫຍ່ກວ່າກ້າມບ່າວຈັນອີກເນາະ. ເວົ້າຫຍອກເນາະ ມັນບໍ່ມີອັນນັ້ນເນາະ ສວນອັນລັດຂຶ້ນໄປນີ້. ໂອ້ຍ ພີ່ນ້ອງເອີຍ ເອົ້າ ພໍດີໝຸນໜຶ່ງຄິງໜຶ່ງຄິງເຂົ້າໄປ. ເຈົ້າສູງເທົ່າໃດ? ບໍ່ເຄີຍອັນຕິດເບິ່ງບໍ່? ບໍ່ເຄີຍອັນຊັ່ງເບິ່ງ? ໂດຍ. ອ້າຍ ເບິ່ງ ຂ້ອຍເບິ່ງປະມານ 140-50 ນີ້ຈັກ. ອ້າວ ງົວ ເດີ ເດີ ເດີ. ຫົດຫຼາຍລະວັງມັນຕາຍເດີ ຢ່າໃຫ້ໃຫຍ່ໄວຕາຍຊ້ຳເດີຫັ້ນ ພີ່ນ້ອງ. ຜັກ ງົວຫຼາຍເນາະ ບ້ານເນາະ. ນີ້ ໂຢ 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 ໂອ້ຍ ຊົນກັນ. ລົງກ່ອນບາດ ອີກໜ້ອຍໜຶ່ງກໍໄດ້ກິນແລ້ວນີ້ ພີ່ນ້ອງເອີຍເນາະ. ສົມຄຳນ້ອງເພິ່ນເວົ້າ ຊິເອົາຜັກເອົາຫຍ້າໄວ້ຕ້ອນທີມງານທີ່ເຂົ້າມາຢ້ຽມມາຢາມ. ອອກເບິດແລ້ວ ໄວອີ່ຫຼີເນາະ ໂດຍສະເພາະຜັກບົ່ວເນາະ ຕັ້ງໜໍ່ເບິດແລ້ວ ພີ່ນ້ອງເອີຍ. ໝາກແຕງນີ້ຂ້ອຍວ່າຢ້ານບໍ່ຢາກອອກເດີ ໝາກແຕງເຈົ້ານີ້ເນາະ ເພາະວ່າໝາກແຕງນີ້ຢາກຍາກເດ້ປູກ. ແຕ່ວ່າມັນຕົ້ນໜ້ອຍໜຶ່ງ. ແມ່ນບໍ່? ໂດຍ. ຊຸມເຈົ້າບໍ່ໄດ້ແຊ່ໃນມັນກ່ອນບໍ່ ຈັ່ງປູກ? ບໍ່. ໂອ້ຍ ໜາວຊ້ຳ ພີ່ນ້ອງເອີຍ ຕາຍຄັກບາດນີ້. ຊົງຊິງາມຢູ່ ບໍ່ຕ້ອງໃສ່ຝຸ່ນເດີນ້ອງເດີເນາະ ກິນແບບທຳມະຊາດ. ເອົາຜັກ ເອົາຂີ້ແບ້ເອົາ. ຂີ້ແບ້ ແລ້ວກໍຂີ້ໄກ່ ຂີ້ງົວ. ໃຄຢູ່ບ້ານນີ້ເພິ່ນມີອັນສັດລ້ຽງຫຼາຍ ບໍ່ຄືບ້ານນ້ອງແຊ ບ້ານນ້ອງສອນນະບໍ່ມີເດ້. ໄກ່ກໍບໍ່ມີ. ຢູ່ບ້ານນີ້ຄວາຍກໍມີ. ງົວກໍບໍ່ມີ ຄວາຍກໍບໍ່ມີ. ຢູ່ບ້ານນີ້ຖືວ່າໄດ້ປຽບເນາະ ໄດ້ຝຸ່ນງົວຝຸ່ນຄວາຍ. ບ້ານນ້ອງແຊ ບ້ານນ້ອງສອນນີ້ ໂອ້ຍ ມີແຕ່ຂີ້ຄົນແຫຼະລາວວ່າ ພີ່ນ້ອງເອີຍ. ຕະຫຼົກຄືຫຍັງນີ້ນ້ອງແຊ. ໂອເຄເນາະ ນ້ຳນີ້ກໍງາມພໍແຮງແລ້ວ ຂ້ອຍເບິ່ງ ອາກາດດີເດີພີ່ນ້ອງເນາະ. ແຕ່ວ່າຜິວວ່າຈັນນີ້ເລີ່ມຊິຫ່ຽວແລ້ວເນາະ. ສ່ວນໜ້ອຍຂຽດນ້ອຍເຕັ້ນເຂົ້າໄດ້ເດ້ນີ້. ໜາວເດືອນນີ້ນີ້ຊິບໍ່ປານໃດ ພຸ້ນໜາວເດືອນ 3 ເດືອນນັ້ນພຸ້ນ ມັນແຫ້ງ. ໜາວເດືອນນີ້ຢາກຊຸ່ມໆຢູ່ໜ້ອຍໜຶ່ງ. ຂາຈົນເປັນພະຍານາກ. ອ້າຍເນາະ ເອົາ ພີ່ນ້ອງເອີຍ ເບິ່ງການຫົດຜັກຫົດຫຍ້າຂອງນ້ອງເພິ່ນກ່ອນ ຊ່ວງເຊົ້າໆເນາະ. ພວກເຮົາກະຊິວົນວຽນຢູ່ນີ້ແຫຼະມື້ນີ້ ພີ່ນ້ອງເອີຍເນາະ. ກະລໍທາງບ່າວຕຽງເພິ່ນແດ່ ບ່າວຕຽງເພິ່ນກະຊິເຂົ້າມາແຈກຈ່າຍກ່ອນຊິເຄື່ອນຍ້າຍລົງໄປທາງພາກໃຕ້ເນາະ. ບ່າວຕຽງເພິ່ນຊິເດີນທາງລົງທາງເຊກອງເນາະ ຫຼືວ່າທາງພຸ້ນແຫຼະ ດາກຈຶງບໍ່ ອີຫຍັງເພິ່ນເອີ້ນ ດາກຈຶງ ອັນວ່າແຖວຕຸ້ມລານ ພີ່ນ້ອງເອີຍເນາະ. ບໍ່ເຄີຍໄປຈັກເທື່ອທາງນັ້ນ ບ່າວຈັນກໍໄດ້ ຢາກໄປນຳຢູ່ ແຕ່ວ່າບໍ່ມີເຂົ້າຂອງແຈກເນາະ. ກໍເລີຍເກັບງານທາງນີ້ກ່ອນ ພີ່ນ້ອງເອີຍເນາະ. ເອົາວຽກໃຫ້ທາງນ້ອງໆເພິ່ນໃຫ້ສຳເລັດກ່ອນ. ນ້ອງກໍໃກ້ແລ້ວ ພີ່ນ້ອງ ໃກ້ຊິສຳເລັດແລ້ວເນາະ. ອ້າວ ໂອເຄ ໄດ້ແລ້ວນີ້. ເອົາ ຫົດຫຼາຍມັນຕາຍຊ້ຳເດ້. ໄກ່ກໍໄຂ່ແລ້ວເນາະ. ໄກ່ບ່າວໄລເພິ່ນຊື້ມາໃຫ້ພີ່ນ້ອງເອີຍເນາະ. ມີໄກ່ ມີການລ້ຽງໄກ່ ແລ້ວກະປູກຜັກເນາະ ການກະເສດ. ເອົາ ຖືວ່າສົມບູນເດ້ພີ່ນ້ອງເອີຍເນາະ. ຄອບຄົວໜຶ່ງທີ່ພວກເຮົາຈັດສັນໃຫ້ ກໍຖືວ່າສົມບູນແບບ. ມີນ້ຳ ປູກຜັກ ລ້ຽງໄກ່ ກະສ່ຳນີ້ແຫຼະເນາະ. ບໍ່ຕ້ອງຫຍັງມາກມາຍ ບໍ່ຕ້ອງໄປແຂ່ງກັບຜູ້ໃດເນາະ. ເຮັດກິນສ່ຳທີ່ເຮົາເຮັດໄດ້ເນາະນ້ອງເນາະ. ມື້ໃດອັນຊິໄປອັນເຮັດວຽກ? ບໍ່ຮູ້ຄືກັນ. ບໍ່ຮູ້ເລີຍບາດນີ້. ຕາຍ ໄດ້ເຮືອນງາມແລ້ວບໍ່ກ້າປະຮອດເຮືອນບາດນີ້ເນາະ. ໂດຍ. ດີແລ້ວຢູ່ນຳແມ່ ລາວກໍເຫງົາເນາະ. ໃຫ້ພໍ່ອອກມາສາກ່ອນ ຈຶ່ງພາກັນໄປທາງອື່ນ. ໂດຍ. ໃກ້ແລ້ວແຫຼະ ທາງພໍ່ເພິ່ນຕັດສິນແລ້ວພີ່ນ້ອງເອີຍເນາະ. ທາງນ້ອງຈັນ ທາງທີ່ພໍ່ລາວຕັດສິນແລ້ວ ຈັ່ງໃດເພິ່ນກະຊິຍ້າຍຂຶ້ນມາເຂດໃກ້ນີ້ເນາະ. ກະຍິນດີນຳຄອບຄົວຂອງລາວພີ່ນ້ອງເອີຍ. ມາ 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 ສົມ ເອົາອັນນີ້ໃຫ້ເນາະ. ອັດໄວ້ ອັດໄວ້ ລະວັງໄກ່ເຂົ້າເດີ. ເອີຍ ພີ່ນ້ອງເອີຍ ຫ້ອງນ້ຳຫ້ອງທ່າ ນ້ຳໃນກໍຢາກຂາດແດ່ນ້ອງເນາະ ເພາະວ່າຊິໄປຫິ້ວເອົາຢູ່ພຸ້ນກໍ ໂອ້ຍ ພີ່ນ້ອງເອີຍ ເຂົ້າຫ້ອງນ້ຳບໍ່ໄດ້ເດີເນາະ. ຢູ່ນີ້ບໍ່ມີນ້ຳ ມີແຕ່ຫ້ອງນ້ຳ ບໍ່ມີນ້ຳ ບາດນີ້ຕາຍຄັກ ແລ້ວກັນພີ່ນ້ອງເອີຍ. ໂທ້ ອ້າວ ເນາະ ມື້ນີ້ອ້າຍບໍ່ໄດ້ຊື້ຫຍັງ ຊື້ອາຫານ ອາຫານຫຍັງເພິ່ນເອີ້ນ ຫວຽດນາມມື້ນີ້ເນາະ. ຫວຽດນາມເພິ່ນເອີ້ນຫຍັງອັນນີ້? ຫວຽດນາມ ບໍ່ຮູ້. ບໍ່ຮູ້ບໍ່? ໂດຍ. ຊົງຊິຮູ້ແທ້. ເຂົ້າປຽກເນາະ ເຂົ້າປຽກຄືກັນນີ້ມັ້ງເນາະ. ກໍໄດ້. ເພາະວ່າລາວເຮົານິຍົມກິນເນາະ ກໍຍ້ອນນຳຫວຽດນັ້ນເນາະ ເຂົ້າປຽກນີ້ແຫຼະ. ເອົາ ສີ່ຖົງ ສີ່ຖົງເດີ. ໂດຍ. ເທື່ອນ້ອງບຸດເພິ່ນມາດິນນຳ ແມ່ເຈົ້າ ນ້ອງຫົວ ແລ້ວກະເຈົ້າເນາະ ເອົາໄວ້ກິນ ພີ່ນ້ອງ. ເຈົ້າເກີດວັນຫຍັງເກາະ? ຮະ? ເຈົ້າເກີດວັນຫຍັງ? ບໍ່ຮູ້. ບໍ່ໄດ້ເກີດວັນຈັນບໍ່? ບໍ່ໄດ້ຖາມພໍ່. ບໍ່ໄດ້ຖາມແມ່ບໍ່? ຖາມແມ່ ແມ່ກໍບໍ່ຮູ້. ນ້ອງຫົວເດ້ ເພິ່ນເກີດວັນຫຍັງ? ບໍ່ຮູ້ຄືກັນ. ແລ້ວຄັກບາດນີ້. ແຕ່ວ່າລາວເກີດເດືອນ 4. ເດືອນ 4. ໂດຍ. ມື້ໃດວັນເກີດເຈົ້າຊະ? ຖາມຕົວແມ່ລາວວ່າເດືອນ 12. ເອົ້າ ໃກ້ແລ້ວເດ້ຊັ້ນນີ້ເນາະ. ໂດຍ. ເດືອນ 12 ວັນທີຫຍັງບາດນີ້? ຍັງບໍ່ທັນໄດ້ເບິ່ງປຸງສະໜຸກຂົວ. ແລ້ວກັນບໍ່ຈື່ຮອດອັນນັ້ນວ່າວັນເກີດຕົວເອງແລ້ວແລ້ວນີ້. ເຄີຍຈັດຈັກເທື່ອຢູ່ບໍ່? ເຄີຍບໍ່? ບໍ່ເຄີຍ. ບໍ່ເຄີຍຈັດວັນເກີດ. ໂດຍ. ກໍເລີຍບໍ່ຈື່ເນາະ. ໂດຍ. ບໍ່ເຄີຍເປົ່າເຄັກເປົ່າຫຍັງ ບໍ່ເຄີຍ? ບໍ່ເຄີຍ. ບໍ່ມີເງິນກໍເລີຍ ກໍເລີຍບໍ່ໄດ້ຄ່ອຍເຮັດເນາະ. ໂດຍ. ພີ່ນ້ອງ ຈົນບໍ່ຈື່ອາຍຸຕົວເອງພຸ້ນແຫຼະຊະເນາະ ບໍ່ໄດ້ເຮັດວັນເກີດ ແລ້ວຄັກບາດນີ້ ເອີຍເນາະ. ເອົາ ດຽວໃຫ້ນ້ອງເພິ່ນໄປເບິ່ງອັນປຶ້ມສຳມະໂນຄົວກ່ອນເນາະ ວ່າເພິ່ນເກີດວັນທີໃດ ພີ່ນ້ອງ ເດືອນ 12 ນີ້ເນາະ. ອ້າຍເນາະ ນີ້ແຫຼະ ເຮືອນເພິ່ນກໍຮຽບຮ້ອຍແລ້ວ ເພິ່ນຍ້ອມເສົາອີ່ຫຍັງດຳອຸ້ມທຸ່ມໝົດເລີຍ ພີ່ນ້ອງເອີຍເນາະ. ມີຫຼາຍຄົນຢູ່ ເພິ່ນຄອມເມັນມາວ່າ ໂອ້ຍ ຄືບໍ່ເທພື້ນໃຫ້ນ້ອງເພິ່ນແດ່ ວ່າຊັ້ນເນາະ. ກະເບິດງົບແລ້ວເນາະ. ໂດຍ. ສ່ຳນີ້ກະໂອເຄບໍ່? ສ່ຳນີ້ໂອເຄບໍ່ເຮືອນ? ໂອເຄແລ້ວ. ນີ້ກໍຂອບໃຈພວກອ້າຍ ແລ້ວກໍຜູ້ໃຫຍ່ໃຈດີນຳ ທີ່ໃຫ້ພວກນ້ອງໄດ້ມີມື້ນີ້. ເນາະ ກະມີສ່ຳນີ້ກະດີໃຈແລ້ວ ເນາະ. ໄດ້ຫ້ອງນ້ຳ ກຳລັງຊິມີນ້ຳອີກບາດນີ້ພີ່ນ້ອງເນາະ. ເຮືອນກະແໜ້ນໜາເນາະ ມື້ກ່ອນລົມພັດນີ້ເນາະ. ໂດຍ. ໜາວແລ້ວກາງຄືນມາ ນັດສັງກະສີຫຼັງປຸກເປັກ ປຸກເປັກ ປຸກເປັກ. ບັດນີ້ແໜ້ນແລ້ວພີ່ນ້ອງເອີຍເນາະ. ກະດີໃຈນຳເດີ. ເປັນຍ້ອນຜົນບຸນຂອງພວກນ້ອງເອງຫັ້ນແຫຼະເນາະ. ພວກອ້າຍກະໄດ້ແຕ່ເປັນກະບອກສຽງຊື່ໆ ມາຖ່າຍມາທຳຊື່ໆເນາະ. ຄັນຊຸມເຈົ້າບໍ່ມີບຸນບໍ່ມີວາສະໜາກະບໍ່ໄດ້ ມີຫຼາຍຄົນຢູ່ທີ່ອ້າຍໄປຖ່າຍແບບຂັດສົນ ຫຼືວ່າລຳບາກກວ່າຊຸມເຈົ້າກໍຫຼາຍຢູ່ ແຕ່ວ່າບໍ່ມີຜູ້ຊ່ອຍເນາະ. ອັນນີ້ມັນເວົ້າເຖິງບຸນວາສະໜາເຮົາເນາະ. ແລ້ວຈັ່ງວ່າຢາກຮູ້ວັນເກີດເຈົ້ານະ ພີ່ນ້ອງເອີຍເນາະ ວ່າວັນເກີດວັນຫຍັງ ຄືວ່າໂຊກດີແທ້ ນ້ອງຫົວກັບນ້ອງຈັນນີ້ວ່າຊັ້ນເນາະ. ນີ້ທາງນ້ອງຫົວເພິ່ນກະສົ່ງລູກຊິງເລ່ງລົງມາແລ້ວ ພີ່ນ້ອງເອີຍເນາະ. ແມ່ເທບແລ້ວລະ ຊິຍ້ອມບໍ່ ບໍ່ແຊ່ນ້ຳໄວ້ໃຫ້ເນາະ. ໂອ້ຍ ແລ້ວຄັກບາດນີ້. ບໍ່ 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 ບໍ່ໄດ້ແຊ່. ເອົາຈຸ່ມນ້ຳໄວ້ກ່ອນ ເພິ່ນຊິອັນນັ້ນທາສີບໍ່? ໄລ່ເຮືອນງາມເດີ ອັນນີ້ລົມຢູ່ເຮືອນພຸ້ນ ພີ່ນ້ອງເອີຍເນາະ. ນາຍດາວບໍ່ວ່າ ເອົາໄວ້ ເອົາໄວ້ ໄວ້ກິນ ໄວ້ກິນເນາະ. ເອົາ ພີ່ນ້ອງເອີຍ ດຽວລຸ້ນ ລຸ້ນເນາະ ຊ່ວງບ່າຍໆ ເດີເນາະ ຊ່ວງບ່າຍໆ ອາດຊິມີສິ່ງທີ່ບໍ່ຄາດຄິດເຂົ້າມາ ທຳນາຍໄວ້ໃຫ້ເດີ. ຊ່ວງບ່າຍໆ ຊິມີສິ່ງທີ່ບໍ່ຄາດຄິດເຂົ້າມາໃນຊີວິດຊຸມເຈົ້າ ລາວເບິ່ງເດີ. ທຳນາຍເບິ່ງລາຍມືລາວວ່າ ພີ່ນ້ອງເອີຍເນາະ ຊົງຊິມີ ຊິເປັນຫຍັງເດ້ເນາະ ຜູ້ບ່າວບໍ່ ຊິມາຫຼິ້ນນຳ ຫຼືວ່າອີ່ຫຍັງເນາະ ກະຕິດຕາມເບິ່ງເນາະ ຊ່ວງບ່າຍໆ ແລ້ວກັນເດີ. ເອົານີ້ຂຶ້ນໄປແດ່ ມັນຊິອືດແລ້ວຊະ ພີ່ນ້ອງເອີຍ. ໃຫ້ນ້ອງກິນເຂົ້າເດີເນາະ ບໍ່ມີຫຍັງມາຝາກ ມີແຕ່ເຂົ້າປຽກຮ້ອນໆ. ໂດຍ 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 ເອົາ ສະບາຍດີເນາະ ສະບາຍດີ. ໄປຊະ ພີ່ນ້ອງເອີຍເນາະ ຂໍໂທດຂໍອະໄພນ້ອງເພິ່ນຫຼາຍໆ ນ້ຳຍັງບໍ່ໄດ້ ພີ່ນ້ອງເອີຍ. ໂອ້ຍ ຕາຍເນາະ ນ້ຳຍັງບໍ່ໄດ້. ກະໃກ້ແລ້ວແຫຼະ ພີ່ນ້ອງເອີຍ ເພິ່ນນັດມື້ອື່ນເນາະ ມື້ອື່ນກັບມື້ຮືນີ້ແຫຼະ ວ່າຊັ້ນຊະ. ເຮົາກະຈົນຊິໃຫ້ເຈາະນ້ຳຫຍັງແລ້ວພຸ້ນແຫຼະ ຈັ່ງຊິໄດ້ຫວນຄືນກັບບ້ານລອບນີ້ເນາະ. ເກັບການເກັບງານກ່ອນ ເຂົ້ານ້ຳກະແລ້ວເບິດແລ້ວ ຢູ່ບ້ານກະໄດ້ເນາະ. ດີມົກດີໃຈກັບຄອບຄົວຂອງນ້ອງເພິ່ນ ທີ່ວ່າມີມື້ນີ້ໄດ້ເນາະ ພີ່ນ້ອງເນາະ. ກະຍ້ອນຜູ້ໃຫຍ່ໃຈດີເມດຕາເນາະ ຖືກຊະຕາ ບຸນຊອດຈອດກ່ຽວກັນນັ້ນແຫຼະ ຈັ່ງວ່າຊ່ອຍກັນໄດ້ເນາະ. ຜູ້ຄົນອື່ນເພິ່ນກະລຳບາກກວ່ານີ້ກະຫຼາຍ ແຕ່ມັນບໍ່ຖືກອົກຖືກໃຈເນາະ ພີ່ນ້ອງເນາະ. ມັນບໍ່ຖືກຊະຕາເຮົາ ເຮົາກະບໍ່ຢາກຊ່ອຍວ່າຊັ້ນຊະເນາະ. ບໍ່ແມ່ນວ່າທຸກຍາກແຫຼະ ເພິ່ນຊິຍື່ນມືເຂົ້າມາຊ່ອຍໂລດເນາະ. ເພິ່ນກະຕ້ອງເບິ່ງລາສີ ເບິ່ງຮູບຮ່າງລັກສະນະເນາະ ຄົນ ແລ້ວກະຖືກຊະຕາ. ບາງຄົນເພິ່ນກະຄ້າຍໆກັບພໍ່ແມ່ ບາງຄົນເພິ່ນກະຄ້າຍໆກັບລູກເຕົ້າທີ່ລ່ວງລັບໄປເນາະ. ມັນກະມີຈຸດໃດຈຸດໜຶ່ງທີ່ວ່າກຶ່ງໆຄ້າຍໆກັນ ມັນຈັ່ງຢາກຊົດຢາກຊ່ວຍກັນໄດ້ນະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະສະແດງຄວາມດີໃຈກັບຄອບຄົວຂອງນ້ອງເພິ່ນອີກລອບໜຶ່ງເນາະ. ຖືວ່າ ໂອ້ຍ ເນາະ ສ່ຳຖືກລາງວັນທີໜຶ່ງພຸ້ນເດ້ນີ້ ພີ່ນ້ອງເອີຍ. ສ່ຳຖືກລາງວັນທີໜຶ່ງພຸ້ນເດີເນາະ. ຢູ່ອັນນີ້ນີ້ ຖືກລາງວັນກະບໍ່ປານພຸ້ນແຫຼະນີ້ ພີ່ນ້ອງເອີຍເນາະ. ເຮັດບຸນມາຫຼາຍດີນ້ອງ ເພາະວ່ານ້ອງຈັນເພິ່ນເນາະ ທີ່ວ່າເຮັດໃຫ້ຜູ້ຫຼັກຜູ້ໃຫຍ່ມອງເຫັນ ກະ ໂອ້ຍ ດີໃຈ ດີໃຈນຳນ້ອງເພິ່ນເດີເນາະ. ເອົາ ມື້ນີ້ຂໍຈົບຄລິບນີ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ເກີ່ນໆນ້ອງເພິ່ນໄວ້ເມື່ອກີ້ນີ້ເນາະ ວ່າຊ່ວງບ່າຍໆ ຊິມີສິ່ງທີ່ບໍ່ຄາດຄິດວ່າຊັ້ນຊະ ເຂົ້າມາໃນຊີວິດຂອງພວກນ້ອງເພິ່ນ. ຊິເປັນຫຍັງນັ້ນ ດຽວຕິດຕາມເບິ່ງ ພີ່ນ້ອງເອີຍເນາະ. ທາງພວກເຮົາຊິຖ່າຍທຳໃຫ້ເບິ່ງເນາະ. ຕອນນີ້ລ່ຳລາກ່ອນ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳກ່ອນບາດນີ້ເນາະ. ຖ້າທາງບ່າວຕຽງເພິ່ນເຂົ້າມານຳ ພີ່ນ້ອງເອີຍ ເພິ່ນຊິເຂົ້າມາແຈກຈ່າຍນຳວ່າຊັ້ນ ພີ່ນ້ອງ. ໝູ່ບ້ານນີ້ກະຍັງບໍ່ທັນມີການແຈກຈ່າຍ ມີແຕ່ຈ່າຍ ອັນວ່າມີຄັ້ງໜຶ່ງເນາະ ຕອນນີ້. ໄປ ພີ່ນ້ອງເອີຍ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ. ສະບາຍດີ. ໂອ້ ໃກ້ຂຶ້ນເຮືອນ ພີ່ນ້ອງ ໃກ້ຂຶ້ນເຮືອນເນາະ. ບອກລາງເດ້ນີ້ເນາະ. ໄກ່ແມ່ງາມຊ້ຳ ພີ່ນ້ອງເອີຍ. ນ້ອງຫົວ ນ້ອງຈັນເອີຍເນາະ ມີໂຊກແລ້ວມື້ນີ້ ໄກ່ຂຶ້ນເທິງເຮືອນລະ. ຊິມີຫຍັງເດ້ເຂົ້າມາມື້ນີ້ເນາະ. ເອົ້າ ພີ່ນ້ອງເອີຍ ປາໂທ້.